ລູກມຸກກໍຊິໄປນຳພໍ່ນີ້. ເອົາ ລູກຢູ່ນີ້ຜູ້ດຽວຊະ. ຫຼືເມືອປ່າ ເມືອຜູ້ດຽວເລີຍ. ບໍ່ລົງວຽງນຳພໍ່. ໄປວຽງນຳພໍ່. ບໍ່ໄປ. ນ້ອງມີແຕ່ຊິໂທຫາຢູ່ທາງເມືອງເຂົາມາເບິ່ງເອົາ. ເພາະວຽງ ຊິໄປ ໂຄງການບໍ່ຫຍັງ? ແມ່ນແຫຼະ ເຂົ້າໂຄງການ. ນີ້ເອົາ ຫົວໜຶ່ງ. ອັນນີ້ເປັນຄົນຊ່ວຍງານ. ເອົາຕົວນີ້ເດີ ເອົາມັດນີ້ເນາະ. ໂອເຄ ແຂວງຫົວພັນ COD ນີ້ແມ່ນ COD 90 ຄູນ. ສະບາຍດີ ສະບາຍດີທ່ານຜູ້ຊົມເນາະ. ຖືວ່າຄລິບນີ້ກໍເປັນຄລິບທີ່ບ່າວບຸນນຳຈະໄດ້ນຳພາສາວລີ ບ່າວເຟືອງ ແລ້ວກໍລູກເພິ່ນເນາະ ລົງໄປທີ່ນະຄອນຫຼວງວຽງຈັນ ລົງໄປປິ່ນໄປປົວກັນພີ່ນ້ອງເອີຍ. ໄປທີ່ສູນບໍລິການ ຫຼືວ່າສູນຊ່ວຍເຫຼືອອົງຄະທຽມເນາະ ຢູ່ທາງພຸ້ນແຫຼະ ຢູ່ທາງນະຄອນຫຼວງວຽງຈັນພີ່ນ້ອງ. ເດີນທາງຕັ້ງແຕ່ເຊົ້າກັນມື້ນີ້. ນີ້ ມື້ນັ້ນກະໂຈນກະແລ່ນເຂົ້ານີ້ເນາະ ບ່າວນາກະສາມາດໄປຈັບກຸມໄດ້ ກໍຖືວ່າສົ່ງໄປທາງເຈົ້າໜ້າທີ່ໄປດຳເນີນຕາມຂະບວນການກົດໝາຍພີ່ນ້ອງເອີຍເນາະ. ເພາະຫຼາຍຄັ້ງຫຼາຍເທື່ອທີ່ວ່າຈັບບໍ່ໄດ້ ໄລ່ຕົວບໍ່ທັນ ແຕ່ຄັ້ງນີ້ທັນແລ້ວກໍແມ່ນໂອເຄພີ່ນ້ອງ. ພໍຕົງເລື່ອງກະຊິບໍ່ໄດ້ຢ້ານລະບາດນີ້ ກະອຸ່ນໃຈໄປຫຼາຍເຕີບພໍສົມຄວນລະພີ່ນ້ອງເອີຍເນາະ. ສ່ວນສາວຕິກນັ້ນກໍນີ້ແຫຼະ ສາວລີກຽມເຄື່ອງແລ້ວ ສາວຕິກກໍຊິເຂົ້າປ່າຄືເກົ່າຕິ. ໂອ້ຍ ມີລູກນຳໃຜເນາະ. ແມ່ນໄປແລ້ວຕິ ບໍ່ມີເກີບລະ. ໄປ ກຽມ ກຽມເດີນທາງ. ເອົາເຂົ້າສາວຕິກເດ້. ໄປແຕ່ມື້ຄືນພຸ້ນເນາະ. ປາໂທ້ ໂອ້ ແລ້ວເຂົ້າເປໄປບໍ່? ແລ້ວປາເນາະ ເປັນຫ່ວງເນາະ ຫ່ວງຈົນຜູ້ເຖົ້ານີ້ເນາະ. ອັນນີ້ມັນບິນຫຍັງນີ້ ບິນ ເອົ້າ ເບິ່ງນູ້ນເອົາຢູ່ທາງ ຕົກຢູ່ທາງອ້າຍ ວ່າ 300,000 ແມ່ນຫຍັງ ເບີບິນຂອງນ້ອງນົກເດ້ນີ້ນະ. ເຫັນເດ້ ຢູ່ຫັ້ນນະ ເອົາບ່ອນລົດຈັກຢູ່ ບ່ອນທີ່ພໍ່ຂີ່ລົດຈັກຈອດ. ງານແຫຼະ ບິນເກົ່າຊະແຫຼະ. ໄປ ກຽມເຄື່ອງເຮົານະ. ປອດເນາະ ອັນລູກມຸກ ລູກບໍ່ໄປນຳພໍ່ເນີ. ຖາມດູ ເຂົາຢາກໄປບໍ່? ໄປບໍ່? ນາມຸກ ປ້າຢາ ແມ່ເທົ່ານີ້ ຄືວ່າເຂົາເອົາແມ່ເທົ່ານີ້ໄປກໍເປັນຫ່ວງແລ້ວເນາະ ແຕ່ວ່າເປັນໄຂ້ກໍ ໄປກໍໄປ ບໍ່ ຄັນນ້ອງນົກເບິ່ງຫັ້ນ ຊິໄຫວຢູ່ຫວາ? ເບິ່ງກໍບໍ່ລຳປານໃດນະ ຈຸດນີ້ນະ ເປັນໄຂ້ເນີ. ໂອ້ຍ ພີ່ນ້ອງເອີຍເນາະ ເຮັດຊະເດີເນາະ. ລູກມຸກກໍຊິໄປນຳພໍ່ນີ້. ເອົາ ລູກຢູ່ນີ້ຜູ້ດຽວຊະ. ຫຼືເມືອປ່າ ເມືອຜູ້ດຽວເລີຍ. ບໍ່ລົງວຽງນຳພໍ່. ໄປວຽງນຳພໍ່. ບໍ່ໄປ. ຂີ້ຮ້ອນເດີ. ໂອ້ ເອົາຢາໃຫ້ກິນແລ້ວ ແທ້ກໍບໍ່ເຊົາພີ່ນ້ອງເອີຍ. ອາຍົງນອນຫັ້ນເດີລູກ. ໄປອ້າຍນູນນຳພໍ່ຄິງ. ພໍ່ຄິງໄປລະ? ຍັງ ມີແຕ່ໄອ້ຕິກໄປກ່ອນ. ຕິກໄປກ່ອນ. ອໍ ນ້ອຍສະດາວ່າແມ່ເຖົ້າມີເຮົານີ້ນະ. ນ້ອງມີແຕ່ຊິໂທຫາຢູ່ທາງເມືອງເຂົາມາເບິ່ງເອົາ ເພາະວຽກງານລວມເດ້ ເຮົາກໍບໍ່ໄຫວເດ້ ເຮົາກໍມີທາງໄປຂອງເຮົາ. ອ້າວ ໄອ້ເຟືອງ ໄອ້ເຟືອງ ເຄື່ອງນຸ່ງເຮົາລຸກແລ້ວບໍ່? ບໍ່ໄດ້ນຸ່ງເຄື່ອງໃຫ້ລູກຊ້ຳ. ໂອ້ ນຸ່ງເຄື່ອງໄດ້ແມ່. ປ້າ ພີ່ນ້ອງ ໄປໜ້າຫ້ອງຫຼັງເນາະ. ຢາກໃຫ້ທຸກຄົນເຂົ້າໃຈບ່າວບຸນນຳໃນຕອນນີ້ ເຮັດສະແດງວ່າ ຄັນບໍ່ໄປກໍຈະເປັນອັນນີ້ ໄປທາງຫຼັງກໍຈະເປັນ ພີ່ນ້ອງເອີຍ. ຜູ້ເຖົ້າ ໃຫ້ຜູ້ອື່ນເບິ່ງ ມັນກໍບໍ່ເບິ່ງໄດ້ຄືເຮົານະ ພີ່ນ້ອງເອີຍ. ແນ່ ປິດໄດ້ແມ່ດອກໄຟນະ. ຮະ? ມັດໝົດ ມັດໝົດຊະໄດ້. ອັນນັ້ນແຫຼະ ຊິອອກເຮືອນແລ້ວບໍ່ເບິ່ງ ກວດກາເບິ່ງດີໆ. ໂອ້ ເບິ່ງຮອດເບິ່ງເຮືອນນະ. ອັນອິດມັນ ອັນນັ້ນ ມັນໄຟມັນດັບແຕ່ເມື່ອວານນັ້ນ ແລ້ວມັນກໍແປລັບ ນະ ແປລັບກໍເຮັດຫົວແປລັບກໍດັບ. ໂອ້ ນີ້ເຮົາບໍ່ ຫຼືວ່າກະຢ້ານບໍ່? ເອົ້າ ຢ່າມັນໄດ້ມັດແລ້ວ ມັດປັກດີແລ້ວ ມັດເຮືອນນະ. ມັດທຳອິດມັນກະບຸ້ງເອ ນ້ອງນົກມາລະ ເອົາໃສ່ຊາກຂ້ອຍ ເອົາໂດດມາ. ເຫັນຂາຕັ້ງກ້ອງບໍ່ ຢູ່ໃສ? ເອົາມາ ໄປໄລຟ໌ສົດຂາຍເຄື່ອງໄດ້ພີ່ນ້ອງເອີຍ. ມັນຢູ່ນີ້ ຊອກແທ້ຊອກວ່າ ໜໍ່ໝາກປາ. ໄປ ບາດນີ້ເນາະ ພີ່ນ້ອງ ເດີນທາງພົບກັນຕອນຕໍ່ໄປ. ຖືວ່າຮອດນີ້ພີ່ນ້ອງເອີຍເນາະ ກໍຖືວ່າຈະໄດ້ເຕີມນ້ຳມັນພີ່ນ້ອງເນາະ. ເຕີມນ້ຳມັນມີບໍ່? ມີຢູ່ຕິ ເຂົາເປີດແນວນີ້ເນາະ. ເຕີມນ້ຳມັນພີ່ນ້ອງເອີຍ ລໍຖ້າເຂົາຈະມາໜ້ອຍໜຶ່ງເນາະ. ນ້ຳມັນເຮົາກະເກືອບໝົດແລ້ວພີ່ນ້ອງເນາະ. ໂອ້ຍ ຂອບອົກຂອບໃຈ ຂອບບຸນຂອບຄຸນ FC ເນາະ ທີ່ວ່າຊ່ວຍເຫຼືອເນາະ. ເພິ່ນມາແລ້ວພີ່ນ້ອງເອີຍ. ກໍຖືວ່າໄດ້ເຕີມນ້ຳມັນເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ. ຖືວ່າການເຕີມນີ້ເຕັມຖັງພີ່ນ້ອງເນາະ. ຖືວ່າ 2,500,000 ກີບພີ່ນ້ອງເອີຍ. ປາດໂທ້ ພຸ້ນນະ ອັນນີ້ທາງບ້ານໃໝ່ເນາະ. ສາວລີເຄີຍໄປມາເທື່ອໜຶ່ງແລ້ວເດ້ ພາໄປຢາມເທື່ອໜຶ່ງແລ້ວ. ນີ້ພີ່ນ້ອງ 2,500,000 ເນາະ. ອັນນີ້ກໍເປັນເງິນນ້ຳຈິດນ້ຳໃຈພໍ່ໆແມ່ໆ ທີ່ໄດ້ຊ່ວຍເຫຼືອເນາະ. ແລ້ວກໍພຸ້ນແຫຼະພີ່ນ້ອງ ທັງຊາວລາວຊາວໄທ ຢູ່ໃນ ແລະ ຕ່າງປະເທດ ແມ້ແຕ່ຄົນໃຈບຸນ ໃຈກຸສົນ ໃຈເມດຕາ ພີ່ນ້ອງເອີຍ. ຂໍໃຫ້ທຸກທ່ານນັ້ນລ່ຳລວຍ ລ່ຳລວຍເດີ ຢູ່ດີມີແຮງ ຢູ່ມີໄຊ ໄປມີໂຊກ ກິນຢ່າໄດ້ບົກ ຈົກຢ່າສູ່ໄດ້ແຫ້ງ. ປາດຖະໜາສິ່ງໃດຂໍໃຫ້ໄດ້ດັ່ງຄວາມມຸ່ງມາດປາດຖະໜາ. ສິ່ງໃດທີ່ບໍ່ດີບໍ່ງາມຂໍໃຫ້ຕົກໄປນຳໄຟ ຂໍໃຫ້ໄຫຼໄປນຳນ້ຳ. ສິ່ງໃດທີ່ດີກໍຂໍໃຫ້ເກີດກັບ FC ຜູ້ທີ່ຊ່ວຍເຫຼືອ ຜູ້ທີ່ສະໜັບສະໜູນ ຜູ້ທີ່ຕິດຕາມ ຜູ້ທີ່ເບິ່ງລາຍການຂອງບ່າວບຸນນຳເນາະ. ຂໍໃຫ້ເປັນມະຫາເສດຖີພັນລ້ານພັນລ້ານ ຊ່ວຍເຫຼືອພີ່ນ້ອງເຜົ່າຕອງເຫຼືອງໃນຄັ້ງນີ້ ແລະກະທຸກໆຄັ້ງທີ່ຜ່ານມາ ກໍຂໍໃຫ້ທຸກທ່ານນັ້ນໄດ້ກັບຄືນມາເປັນຮ້ອຍເທົ່າພັນເທົ່າ. ຂໍໃຫ້ມີແຕ່ສິ່ງດີໆ ຂໍໃຫ້ມີແຕ່ຄວາມສຸກ ຄວາມຈະເລີນເນາະ. ພີ່ນ້ອງເອີຍ ເດີນທາງພົບກັນຕອນຕໍ່ໄປ ເພາະວ່າພວກເຮົາຍັງບໍ່ໄດ້ກິນເຂົ້າເຊົ້າເທື່ອ ອອກມາແຕ່ເຊົ້າເດ້ເນາະ. ໄປກິນເຂົ້າ ແລ້ວກໍພົບກັນແຕ່ລະໄລຍະ ເພາະໄລຍະການເດີນທາງກໍຈະໄດ້ແມ່ນສົ່ງຢາພື້ນເມືອງໄປຕາມອໍເດີ ມີອໍເດີໂທມາ ບ່າວນາກໍຈະຂຶ້ນບິນສົ່ງຢາໄປນຳ ພີ່ນ້ອງເອີຍເນາະ. ຕອນນີ້ກໍມີແລ້ວ ຫຼາຍພໍສົມຄວນລະເນາະ. ພາກັນພົບກັນຕອນຕໍ່ໄປ ພີ່ນ້ອງເອີຍ. ພີ່ນ້ອງເອີຍເນາະ ແລ້ວຮອດນີ້ເຮົາກໍຊິໄດ້ກິນເຂົ້າກັນ ໄປ ລົງກິນເຂົ້າກ່ອນ ແລ້ວບ່າວບຸນນຳກໍຈະໄດ້ເກັບອໍເດີ ກຽມສົ່ງຢາເດ້ພີ່ນ້ອງເອີຍເນາະ. ສົ່ງໄປຕາມທາງຈັ່ງຊີ້ແຫຼະພີ່ນ້ອງ ຫາເງິນຫາຄຳ. ໄດ້ຈັກອໍເດີແລ້ວນີ້ ໜຶ່ງ ສອງ ສາມ ສີ່ ສີ່ອໍເດີເນາະ. ໄປ ກຽມເດີນທາງ ກິນເຂົ້າກິນນ້ຳກັນ. ມາ ສາລີຢາກກິນຫຍັງເນາະ ເລືອກເອົາ. ໄປພຸ້ນ ເຂົ້າໄປທາງນັ້ນ ທາງນັ້ນ ເບິ່ງ ເບິ່ງພຸ້ນ. ໂອ້ ນີ້ສາລີ ມາກິນເຂົ້າກ່ອນ. ໜ້າຈະກິນໄກ່ນີ້ແຫຼະເນາະ. ເນາະ ເອົາອັນນີ້ເປັນໄກ່ລາດນີ້ ນີ້ເອົາມັດນີ້ໃຫ້ເດ້. ກິນໄກ່ໄດ້ຢູ່ເນາະ ມື້ວານກໍຍັງກິນເນາະ. ເອົາໄກ່ນີ້ ຖືວ່າກິນນີ້ແຫຼະເດີນ້ອງເດີ. ນີ້ອາຈານເຂົາ ໂດຍ ສະບາຍດີ ໂດຍ ສະບາຍດີ. ຢູ່ດີມີແຮງແລ້ວ ຊິພາກັນໄປແປງ ໂດຍ ໄປແປງອັນຄາເພິ່ນຢູ່ວຽງຫັ້ນນີ້. ຄາຫຍັງ? ຄາເປັນປີ້ນ. ຊິໄປ ໂຄງການບໍ່ຫຍັງ? ແມ່ນແຫຼະ ເຂົ້າໂຄງການ. ນີ້ເອົາ ຜົວຄົນໜຶ່ງ ອັນນີ້ເປັນຄົນຊ່ວຍງານ. ເອົາຕົວນີ້ເດີ ເອົາມັດນີ້ເນາະ. ໂອເຄ ມັດນີ້ແດ່. ເຮັດແລ້ວກໍເອົາ ອັນນີ້ມັນໄສ້ໝູນະ ໄສ້ງົວ ໄສ້ງົວນະ ກິນບໍ່ອ້າຍ? ໂອ້ ເຮົາບໍ່ກິນແລ້ວ ມີກິນຖືກນະ ເອົາອັນນີ້ຕື່ມ ອົງໜຶ່ງຕື່ມ ເອົາໄກ່ເດີ ເອົາໄກ່ລູກ ໂດຍ ລາວໃຫ້ກິນບໍ່ໄດ້ ງົວເນາະ ອອກເດືອນມາ ໂອເຄ ສ່ຳນີ້ກ່ອນ ຝາກໃຫ້ເລີຍ ເຂົ້າພ້ອມໄດ້ເດີ ໄປ ນັ່ງໂຕະນັ່ງຕັ່ງ ກິນເຂົ້າກິນນ້ຳແລ້ວກໍກຽມເດີນທາງ ບ່າວບຸນນຳກໍຊິໄດ້ເກັບອໍເດີກ່ອນພີ່ນ້ອງເອີຍເນາະ ເພາະວ່າຂາຍຢາໄປນຳພີ່ນ້ອງເອີຍເນາະ ຫາເງິນໄປນຳ. ອ້າວ ແມ່ນແຫຼະ ໄປເດັດ ແມ່ນແຫຼະ ໄປດາມຢູ່ໂຄງການເພິ່ນ. ເອົາຖົງທີໜຶ່ງອອກກ່ອນ. ນີ້ແຫຼະຫາເງິນ ກວ່າຈະໄດ້ເງິນ ບໍ່ແມ່ນງ່າຍໆ. ໂດຍ ສະບາຍດີ. ຢາປົວໝາກແຮງນີ້ບໍ່ມີເດີເຈົ້າ. ບິກປາກກາຢູ່ໃສ? ເກັບອໍເດີໄປນຳ. 599 599 ນ້ຳຈະບໍ່ຕ້ອງສົດເດີ ເພາະວ່າເປັນນ້ຳງົວ. ໂດຍໆ ນ້ອງກິນແຕ່ຊີ້ນເດີນ້ອງເດີ ນ້ອງກິນແຕ່ໄກ່ ແຕ່ໄກ່ເອົາ ໄກ່ກັບຈ້ຳແຈ່ວໄດ້ ໂດຍ. ເບິ່ງແມ່ ໃຫ້ເບິ່ງເດີ. ພາກັນກິນເລີຍ ກິນເລີຍ ຂ້ອຍຊິໃຊ້ໂອກາດກິນ ກິນໂລດ ກິນຕາມສະບາຍ. ຝາກສາຂາທາດຮຽນ ຜູ້ຮັບ 566 566 566 59 599. 566 59 599 566 59 599 ສົ່ງອະນຸສິດສາຂາເມືອງຮ້ຽນ ສາຂາທາດຮ້ຽນ. ເມືອງຮ້ຽມ ແຂວງຫົວພັນ. COD ນີ້ແມ່ນ COD 90 ຄູນ 90 ຄູນ 5 450,000. ຄາງ ກິນແລ້ວເດ້ ກິນແລ້ວ ນ້ອງກິນມຸບບັບບາດດຽວກັນແລ້ວ. ແກະຖົງທີໜຶ່ງແລ້ວເດ້ນີ້ ສົ່ງຖົງທີໜຶ່ງແລ້ວເດ້ນີ້ນະ. ຂີ່ລົດໄປນຳ ຮັບອໍເດີໄປນຳ ພີ່ນ້ອງເອີຍ. ຮອດວຽງກະຊິຊ້າໜ້ອຍໜຶ່ງ ກະຄືວ່າ FC ຫຼາຍບ່ອນເພິ່ນຢາກໃຫ້ແວ່ເດ້ ກະຊິໄດ້ແວ່. ກິນເດີນ້ອງເດີ ອີ່ມໆເດີ. ອໍເດີນີ້ຫ້າຖົງ. ໜຶ່ງ ສອງ ສາມ ສີ່ ຫ້າ. ກິນນ້ຳ ໄປກິນນ້ຳຢາເອົາ ກິນນ້ຳ ເບິ່ງ ບໍ່ ນ້ຳຢາ ບໍ່ໃຫ້ກິນນ້ຳເຢັນ ກິນນ້ຳທຳມະດາເອົາ. ຂ້ອຍເອົາ ເອົານ້ຳຢາມາ. ໂອ້ ຊັ້ນກິນນ້ຳຢາຊັ້ນ. ອໍເດີທີໜຶ່ງສຳເລັດໄປ ຫ້າຖົງ. ທີໜຶ່ງ ອໍເດີທີສອງ. ເກົ້າລ້ຽວ. ສອງຖົງ ໜຶ່ງ ເປັນໄລເດີ ເປັນຜູ້ຈັດການທຸກຢ່າງເລີຍ. ສອງ ແມ່ນແຫຼະ ເປີດແບຣນເປັນທາງການແລ້ວເດ້. ສອງ ຝາກໄປ ອັນ ມີເພິ່ນສັ່ງແຕ່ລະຕ່າງແຂວງຫັ້ນນະ. ອັນນີ້ສີ່ຖົງ 400,000. ໂດຍ ໜຶ່ງ ສອງ ສາມ ສີ່ ສະບາຍ ຊຸມື້ນີ້ໄປຮອດໃສມີບໍລິສັດຂົນສົ່ງແຕ່ລະສາຂາ. ອັນນີ້ກໍພໍດີເຮົາກິນເຂົ້ານີ້ ແລ້ວກໍສາຂາຂົນສົ່ງຈະຢູ່ຫັ້ນພີ່ນ້ອງເອີຍ. ເຮົາກິນແລ້ວເຂົາຈະໄປສົ່ງ ສົ່ງແລ້ວກໍເດີນທາງຕໍ່ ຮັບອໍເດີໃໝ່ຕໍ່ພີ່ນ້ອງເອີຍເນາະ. ລະຫວ່າງການເດີນທາງກໍຈັ່ງຊີ້ແຫຼະ ກໍຊິຊ້າໜ້ອຍໜຶ່ງ. ເອົາ ອັນນີ້ເອົາໃຫ້ເດີ ສາລີ. ໂອ້ຍ ໂດຍ ຂອບໃຈເພິ່ນແດ່ ໂດຍເນາະ ທາງ ໄປກິນທາງ ໂດຍ ທາງເອື້ອຍເພິ່ນເອົານ້ຳເນາະ ເອົາມີເອັມຮ້ອຍ ມີນ້ຳ ມີອາດີໂດນີ້. ໂອ້ ເຈົ້າຕ້ອງຊິເອົາອັນກະດາດເນາະ ແມ່ນແຫຼະ ກະດາດໃສ່ລະພັນ. ໂດຍ ເນຍ ຫົກພັນແກງໄກ່ ເນາະ. ຂອບໃຈເອື້ອຍຫຼາຍໆເດີ ຢູ່ດີມີແຮງ ລ່ຳລວຍ ລ່ຳລວຍ. ມັນແດ່ ນັ້ນໄປຫຶງແອແລ້ວມັນກະເຢັນ. ແມ່ນແຫຼະ ໄປນີ້ ໄປພາກັນນຸ່ງເສື້ອໃສ່ເດີ. ເຄື່ອງກະກຽມຫັ້ນ ຍາວບໍ່ຍາວ ຕັດໃຫ້ລູກເດີ ມັນຂູດໜາ ມັນກໍຫາ ມື້ແມ່ເບິ່ງມັນເກາະແດ່ນະ ເຫັນບໍ່? ລົງມືບໍ່ມີ ເລັບມືບັກຍາວໆນະ. ຊື້ຕັດເລັບ ລາວຕັດໃຫ້ລູກແດ່ ວ່າຂູດໜາໂຕ ອັນນີ້ລົງມືແຮ ເຮົາໃສ່ລົງມືໄວ້ແຮນັ້ນນະ ເຫັນບໍ່? ຍາວ ອັນນີ້ນີ້ກະມັນໄມ້ນັ້ນ ໂຕນີ້ນີ້ກະຄ່ອຍນັ້ນ ມັນກະຫັກໄດ້ 200,000 ມືກະຂໍເຂົາມື ແມ່ກະວ່າຕົ້ນສານໃຫ້ ສອງ ເຂົາລະນຸ່ງເສື້ອໃຫ້ລູກແດ່ ຍິນບໍ່? ເຄື່ອງເອົາມານຳແດ່ ເອົາມານຸ່ງ ຢ່າເປັນປອດໄດ້ ຂີ່ລົດແຮງອັນ ບໍ່ຮ້ອນດອກ ບໍ່ຮ້ອນໃດ ສອງ ສອງຖົງ ແມ່ນແຫຼະ ອອກຢູ່ລົດ ສອງຄົນພາກັນ ແມ່ມັນບໍ່ມີແຮງເລີຍ ສອງອ້າຍນ້ອງເຮົາໂອ້ມເລີຍ ອອກຢູ່ບ້ານ ຄົນດຽວ ກິນອີ່ມໆເດີ ເຂົ້າເດີ ກິນ ອ້າຍຍັງຫາເງິນຢູ່ ອັນນີ້ລະອ້າຍນະ ໂອເຄ ນີ້ຫາເດີ ດຽວໄປສົ່ງເຄື່ອງແປັບໜຶ່ງ ຈະມາກິນເຂົ້າ. ນີ້ແຫຼະພີ່ນ້ອງ ເປັນລາຍເດີແລ້ວເດ້ບາດນີ້ ລາຍເດີສົ່ງຂອງ. ໂດຍ. ນ້ອງມືດ ນ້ອງມືດເອີຍ ຝາກເຄື່ອງແດ່ເດີ. ໂອເຄ ສຳເລັດໄປພີ່ນ້ອງເອີຍ. ຈົບພາລະກິດສົ່ງຢາ. ກິນອີ່ມແລ້ວບໍ່ນ້ອງລີ? ຖືວ່ານັ້ນແຫຼະພີ່ນ້ອງເນາະ ຖືວ່າບ່າວບຸນນຳກໍໄດ້ໄປສົ່ງເຄື່ອງຢູ່ທີ່ບໍລິສັດຂົນສົ່ງເປັນທີ່ລຽບຮ້ອຍເນາະ. ຄລິບນີ້ກໍຈະໄດ້ຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນພີ່ນ້ອງເອີຍເນາະ. ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.